ແກງໜໍ່ໄມ້ສົ້ມ ໃສ່ລູກເປັດ. ມື້ນີ້ເຮັດລາບເປັດເດີ ວັນ Thanksgiving ວັນໄກ່ງວງຢູ່ປະເທດການາດາ. ຂ້ອຍບໍ່ມັກໄກ່ງວງ ຂ້ອຍກໍເອົາເປັດມາກິນລາບ ເຮັດລາບ ເຮັດແກງໜໍ່ໄມ້ສົ້ມ. ນີ້ຂັ້ນຕອນສຸດທ້າຍລະ ວ່າຊິກິນ. ຈັກໜ້ອຍໄປເອົາຜັກນາງໂຕຢູ່ໜ້າບ້ານມາໃສ່ ໃສ່ອັນນີ້ໄວ້ກ່ອນ ຄຸມໄຟໄວ້ກ່ອນ. ຫອມເດ້ ແຊບເດ້ເນາະ. ໃສ່ຜັກຫອມ ໃສ່ຜັກນາງໂຕກັບຜັກບົ່ວ. ເອົາອີ່ຕູ ຜັກ ໃບຂີ້ຫູດນຳດາ ຫອມໆ. ຂອບໃຈເດີ ບາຍບາຍ.